ສະບາຍດີທຸກຄົນ, ມື້ນີ້ມາພົບກັບຕູ້ຕູອີກແລ້ວໃນເມົາມອຍຊອຍ 9 EP ທີ 25 ແລ້ວຈ້າ. ຕອນນີ້ເຮົາກໍເດີນທາງມາເຖິງ EP ທີ 25 ຂອງພວກເຮົາເນາະ ໃນຕອນທີ່ຕູ້ຕູພາແມ່ມາກິນເຂົ້າຊອຍນັ້ນເອງ. ເຂົ້າຊອຍເຈົ້ານີ້ນະ ຕູ້ຕູມາຕະຫຼອດ. ແຕ່ກີ້ເຮັດວຽກແຖວນີ້ເນາະ ໄດ້ມາແທບທຸກອາທິດເລີຍ. ແຊບ ລາຄາກະເປັນກັນເອງເນາະ ແລ້ວກະບັນຍາກາດດີໆ ບໍ່ຮ້ອນ ເພິ່ນມີແອໃຫ້ພ້ອມ. ແລ້ວມື້ນີ້ຕູ້ຕູກິນຜັກບຸບເຟແບບຈັດໜັກຈັດເຕັມມາກ. ຕອນນີ້ຕູ້ຕູກະໄດ້ອາຍຸເກືອບຈະ 30 ປີແລ້ວທຸກຄົນ. ແລ້ວກະຕອນຍາມນ້ອຍນະ ເບິ່ງໜັງຕະຫຼອດ ເຫັນເຂົາເຈົ້າສະແດງໜັງເປັນນາງເອກ ພະເອກ ເຮົາກະຢາກເປັນຄືເຂົາເຈົ້າຢູ່ໃນໂທລະທັດ. ເຮົາກະບໍ່ມີໂອກາດໄດ້ເຮັດເນາະ ແລ້ວກະດ້ວຍຄວາມວ່າວົງການບັນເທີງລາວ ເງິນລາຍໄດ້ມັນຄ່ອນຂ້າງຕ່ຳ ຕູ້ຕູກໍເລີຍບໍ່ມີໂອກາດທີ່ຈະໄດ້ເຮັດຈັກເທື່ອ. ຈົນກະທົ່ງມາໃນສື່ໂຊຊຽວປັດຈຸບັນເນາະ ຕູ້ຕູກໍມີໂອກາດໄດ້ເຮັດ ກໍລອງມາເຮັດແພລດຟອມຂອງຕົວເອງ. ກໍເລີ່ມເຮັດຈາກຖານ follower ທີ່ຢູ່ YouTube ເນາະ ມີແຕ່ໜຶ່ງຄົນ ສອງຄົນ ກໍມາເລາະໃຫ້ໝູ່ກົດ Subscribe ໃຫ້ແດ່ ກົດ Subscribe ໃຫ້ແດ່. ຕອນນີ້ກະເພີ່ມມາຫ້າຄົນ 10 ຄົນ ຈົນປັດຈຸບັນນີ້ກະ 200 ກວ່າຄົນແລ້ວເນາະ. ແລ້ວກະ Facebook ຕູ້ຕູກະເຮັດຄືກັນ. ແຕ່ກີ້ມີເຟສທີ່ມີຖານ follower ຫຼາຍກວ່ານີ້ໄດ໋ ແຕ່ດ້ວຍຄວາມວ່າເຮົາບໍ່ຮູ້ຫຼິ້ນນະເນາະ ແລ້ວເຮົາກໍຖືກບລັອກໄປ. ແລ້ວຕູ້ຕູກໍເລີຍມາສ້າງ Facebook ໃໝ່ ເຮັດໃຫ້ໄດ້ເອີ້ນວ່າມາກໍ່ຮ່າງສ້າງຕົວໃໝ່ເນາະ. ຕອນນີ້ກະຫາກໍມີຜູ້ຕິດຕາມ 2,000 ກວ່າຄົນ ແລ້ວກະຍັງສອງສາມພັນນີ້ແຫຼະ. ແລ້ວກໍຍັງມີ TikTok ເນາະ ຕູ້ຕູເຮັດສື່ອອນລາຍຕອນນີ້ນີ້. ທີ່ຜ່ານມາເຮົາກໍເຮັດໃຫ້ກັບບໍລິສັດເນາະ ບໍລິສັດນັ້ນບໍລິສັດນີ້ ແຕ່ຕອນນີ້ເຮົາມີເວລາທີ່ຈະມາເຮັດໃຫ້ກັບຕົວເອງຢ່າງເຕັມໂຕ. ໃນຊ່ວງນີ້ທຸກຄົນກໍອາດຈະເຫັນຕູ້ຕູຢູ່ໃນແພລດຟອມອອນລາຍແບບເລື້ອຍໆເລີຍ ເພາະຕູ້ຕູຕັ້ງໃຈຈະມາເຮັດຊ່ອງຕົວເອງເປັນເລື່ອງເປັນລາວລະ. ໃນທີ່ຜ່ານມາເຮົາໄປເຮັດໃຫ້ແຕ່ອົງກອນອື່ນເນາະ ຕອນນີ້ເຮົາກໍເລີ່ມມາເຮັດໃຫ້ກັບຕົວເອງຈິງຈັງລະ. ບໍ່ວ່າຈະເຫັນຕູ້ຕູໃນແພລດຟອມທີ່ຈະຢູ່ໃນ YouTube TikTok Facebook ຕູ້ຕູກໍຈະຕັ້ງໃຈເຮັດ. ບໍ່ຮູ້ດອກວ່າຄລິບໃດມັນແປັກແດ່ ຄລິບໃດມັນປັງແດ່ ມັນກໍແລ້ວແຕ່ຈັງຫວະ ແລ້ວແຕ່ເວລາ ແລ້ວແຕ່ໂອກາດເນາະ. ແຕ່ຕູ້ຕູຈະພະຍາຍາມເຮັດໃນທຸກໆຄລິບອອກມາໃຫ້ມັນດີທີ່ສຸດເທົ່າທີ່ຈະເຮັດໄດ້ ແລ້ວກໍຈະພັດທະນາຝີມືໄປເລື້ອຍໆ. ຫວັງວ່າທຸກຄົນຈະເປັນກຳລັງໃຈໃຫ້ຕູ້ຕູແດ່ນະ. ຕອນນີ້ກໍກິນຊວຍໄຊ ຊວຍໄຊ ຄຳບັກໃຫຍ່ ແຕ່ແຊບອີ່ຫຼີໃດ໋. ໃຜກາຍໄປກາຍມາແຖວອັນ ອີ່ຫຍັງເກາະ ສະພານທອງນະ ກໍມາແວ່ກິນໄດ້ເດີທຸກຄົນ ແຊບແຮງ. ລາວຊື່ຮ້ານປ້າອີ່ຫຍັງບຸລະ ບໍ່ຈື່ຊື່ນະ ແຕ່ກະມັນແຊບເນາະ ມັນຢູ່ໃນຮ່ອມ ປາກຮ່ອມ ເຂົ້າຮ່ອມມາໜ້ອຍໜຶ່ງ. ແລ້ວກະໃຜຂີ່ລົດມາກໍຕ້ອງຊອກບ່ອນຈອດລົດດີໆເດີ ເພາະແຖວນີ້ບໍ່ມີບ່ອນຈອດລົດ. ຕູ້ຕູຂໍໄປກິນກ່ອນລະນະ ບາຍບາຍ.